ເຫັນວ່າບໍ່ໄດ້ຫຼາຍກໍພໍໄດ້ກິນຢູ່ເດີ ຂ່າອ່ອນຂ້ອຍກໍໄດ້. ຕັ້ງແຕ່ຂ້ອຍປູກຂ່າມານີ້ ຂ້ອຍນີ້ບໍ່ເຄີຍວ່າຊິບໍ່ຢາກຂຸດຂ່າເອົາເອງເດ້. ໄດ້ສຽມແລ້ວກໍຢາກຂຸດແລ້ວເດ້. ບໍ່ແມ່ນຫຍັງດອກ ຫຼັງບ້ານຂ້ອຍນະເປັນຂີ້ດິນຊາຍຫັ້ນນະ. ດິນຢູ່ຟລໍຣິດານີ້ນະ ສ່ວນຫຼາຍຈະເປັນຂີ້ດິນຊາຍນະ. ກໍບໍ່ໄດ້ຫຼາຍດອກຂ່າປີນີ້ກໍໄດ້. ອັນນີ້ກໍແມ່ນເຫຼືອຈາກຕັ້ງແຕ່ປີກາຍນີ້ເນາະ. ໃຈນີ້ກໍຢາກຂາຍໃຫ້ສູ່ຜູ້ສູ່ຄົນຫັ້ນແຫຼະ ທີ່ວ່າເພິ່ນຢາກໄດ້ຫັ້ນນະ. ແຕ່ວ່າເນາະ ຂ່ານີ້ເຮົາກໍໃຊ້ເວລາດົນໆເດ້. ປູກນີ້ກໍຕັ້ງວ່າເປັນ 5-6 ເດືອນພຸ້ນນະ ຈັ່ງເປັນຫົວ. ອັນນີ້ຂະໜາດວ່າຂ້ອຍປູກ ແລ້ວກໍຂ້ອຍກໍຫົດນ້ຳທຸກມື້ທຸກມື້ເດ້ຫັ້ນ. ແຕ່ຊຸມທີ່ຂຸດຢູ່ນີ້ຫັ້ນ ແມ່ນເຫຼືອແຕ່ປີກາຍນີ້ເນາະ ບໍ່ແມ່ນປູກຢູ່ດຽວນີ້ລະເປັນຫັ້ນນະ. ກໍຢາກມາບອກວ່າຂໍຂອບໃຈຫຼາຍໆ ຜູ້ທີ່ວ່າຊື້ນຳແລ້ວ ແລ້ວກໍຢາກກັບມາຊື້ນຳອີກຫັ້ນນະ ແຊັດມາຖາມໄດ້ເລີຍ. ເຮົາເຮັດກັບຂ່ານີ້ ເຮົາຕ້ອງມີມີດຕັດໃຫຍ່ໆເດີ. ໃຊ້ມີດຕັດນ້ອຍແພ້ແຮງຂ່າ ເພາະວ່າຂ່ານີ້ ໂອ້ ແຂງຫຼາຍ. ລຳແບບຈັ່ງຊີ້ນີ້ຈະຈົ່ງໄວ້ ສຳລັບຜູ້ເພິ່ນຊື້ໄປເນາະ ເພິ່ນກໍຈະເອົາໄປຊອຍເຮັດເປັນປ່ຽງບາງໆຫັ້ນນະ ກໍເອົາໄປໃສ່ຕົ້ມໃສ່ແກງໄດ້ຢູ່ເດ້. ຫັ້ນເດ ແນມໄປເບິ່ງກັນໃກ້ໆນຳກັນແມ່ຫັ້ນ ເກີດນ້ອຍໆຂຶ້ນມາຫັ້ນແມ່ນສຸມຂ່າແຫຼະຫັ້ນ. ຕອນຂຸດຫັ້ນບໍ່ໄດ້ຍາກດອກ ມາຍາກຕອນສ້ອມອັນນັ້ນ ຮາກຂ່ານີ້ ເພາະວ່າເບິ່ງແມ່ຫັ້ນ ຮາກຂ່ານະຫຼາຍໆ. ຂ້ອຍໄປຊອກຊື້ໄຫຫັ້ນ ເພິ່ນຂາຍຢູ່ເມການີ້ ມີແຕ່ແນວເປັນຮູເນາະ. ຂ້ອຍກໍເລີຍໄປຊື້ໝໍ້ໃຫຍ່ໆຫັ້ນນະ ເອົາມາເຮັດຕາງເປັນໄຫຊະ ຂ້ອຍວ່າ. ໃຜທີ່ຢາກຕັດຮາກຂ່າຫັ້ນນະ ສຳຄັນຢູ່ທີ່ມີດຕັດເນາະ. ຕ້ອງໄດ້ໄປຫາຊື້ມີດຕັດທີ່ວ່າເພິ່ນເອົາໃຊ້ຕັດລວດ ຫຼືວ່າເຫຼັກ ອຸປະກອນແບບເຄື່ອງມືເພິ່ນເຮັດນຳເຮືອນຫັ້ນນະ. ເອົາມີດຕັດທີ່ວ່າປາຍແຫຼມໆຫັ້ນນະ ແປວ່າເອົາມືນີ້ດຶງອອກບໍ່ໄດ້ເລີຍເດ້. ຮາກຂ່ານີ້ ໂອ້ຍ ຫຍາບຄັກເລີຍລະ. ເຮົາສ້ອມຮາກອອກແລ້ວ ແລ້ວບັດນີ້ເຮົາກະມາເອົາມີດຕັດນີ້ ບ່ອນຄົມແຂງໆເພິ່ນຫັ້ນນະ ເອົາຂູດອອກ. ບ່ອນໃດທີ່ວ່າບໍ່ງາມ ບ່ອນໃດທີ່ວ່າແຫຼ່ໆຫັ້ນນະ ເອົາຂູດອອກ. ທີ່ວ່າເຮົາເຫັນເປັນແຫຼ່ໆບໍ່ງາມຫັ້ນນະ ຂ່າຫັ້ນ ມັນເປັນທຳມະຊາດຂອງມັນເນາະ. ມີແຕ່ເຮົາເອົາມີດ ເອົາຫຍັງແບບແຂງໆຫັ້ນນະ ມາຂູດອອກ ມັນກໍບໍ່ໄດ້ຍາກອີ່ຫຍັງເນາະ. ໃຜທີ່ຕິດຕາມຂ້ອຍເນາະ ກໍຈະເຫັນວ່າຂ້ອຍມີຫຍັງ ຂ້ອຍກໍຈະໂພສລົງເຟສຫັ້ນແຫຼະ ໃຫ້ເຈົ້າໄດ້ເບິ່ງນຳກັນເນາະ. ຊ່ວງນີ້ຫັ້ນບໍ່ທັນມີເດີຂ່າຫັ້ນ ຖ້າມີລະບໍ່ຍາກດອກ ຂ້ອຍຈະໂພສລົງເຟສໃຫ້ເຫັນໂລດ. ຂຸດຂ່າສອງສຸມມື້ນີ້ໄດ້ປະມານ 4 ພາວ. ພໍໄດ້ຄ່າກາເຟຈອກໜຶ່ງຢູ່ມື້ນີ້. ຂ້ອຍເຫັນຫົວຂ່າແດງໆອ່ອນໆຊີ້ນະ ຂ້ອຍເລີຍຢາກກິນພັນມ້ຽງປາເດ້ ເສຍດາຍແຕ່ບໍ່ມີໝູ່ກິນນຳ. ຂໍຂອບໃຈຫຼາຍໆເດີ ໃຜທີ່ເບິ່ງວິດີໂອນີ້ຈົນຈົບ. ຢ່າລືມກົດໄລ ກົດແຊ ກົດຕິດຕາມໄວ້ໃຫ້ແດ່ເດີ. ເຈີກັນໃໝ່ຄລິບໜ້າ. ບາຍບາຍ.